ຮັລໂຫຼ ສະບາຍດີທຸກຄົນ, ມື້ນີ້ກໍມາພົບກັບ ຢາກບອກ We Talk We Know ອີກເຊັ່ນເຄີຍ ແລະ ສຳລັບມື້ນີ້ເຮົາກໍຈະຍົກຄຳສຸພາສິດຂຶ້ນມາອະທິບາຍຄືເກົ່ານັ້ນເອງ. ດຽວເຮົາໄປກຽມຮັບຊົມ ແລະ ຮັບຟັງພ້ອມໆກັນເລີຍ. ຄຳສຸພາສິດດັ່ງກ່າວນັ້ນກໍຄື ຫວານເປັນລົມ ຂົມເປັນຢານັ້ນເອງ. ເຮົາມາເວົ້າຄວາມໝາຍໂດຍລວມຂອງມັນກັນເນາະ. ເຊິ່ງຄວາມໝາຍໂດຍລວມຈະເວົ້າເຖິງຄວາມອົດທົນ ພາກພຽນພະຍາຍາມຂອງຄົນເຮົາ ທີ່ວ່າຈະກ້າວຂ້າມຜ່ານຜ່າອຸປະສັກຕ່າງໆນານາ ທີ່ເຂົ້າມາຫາເຮົາ ເພື່ອທີ່ຈະກ້າວໄປສູ່ຈຸດປະສົງເປົ້າໝາຍທີ່ເຮົາຕັ້ງໄວ້. ອັນນີ້ຄືຄວາມໝາຍຫຼັກໆຂອງມັນເນາະ. ແລ້ວນີ້ເຮົາມາເບິ່ງຄວາມໝາຍແປຂອງແຕ່ລະວັກ ກໍຄື ຕົວທີໜຶ່ງ ຫວານເປັນລົມ. ເປັນຫຍັງຫວານແລ້ວຈຶ່ງຕ້ອງເປັນລົມ? ຫວານໃນ ນະທີ່ນີ້ອາດຈະເປັນຂອງຫວານ. ເມື່ອວ່າເຮົາກິນຂອງຫວານຫຼາຍ ມັນຈະເປັນແນວໃດຕໍ່ເຮົາ? ແນ່ນອນວ່າຖ້າເຮົາກິນຫວານຫຼາຍ ມັນຈະສົ່ງຜົນກະທົບທີ່ບໍ່ດີຕໍ່ເຮົາເນາະ, ອາດຈະນ້ຳຕານໃນເລືອດສູງຂຶ້ນ ຫຼືວ່າກິນຫວານຫຼາຍເກີນໄປຈົນເຈັບຄໍນັ້ນເອງ. ແລ້ວບາດນີ້ວັກທີສອງ ຂົມເປັນຢາ. ເປັນຫຍັງຈຶ່ງຂົມແລ້ວຈຶ່ງຕ້ອງເປັນຢາ? ແນ່ນອນວ່າຢາທີ່ເຮົາກິນ ສ່ວນຫຼາຍແລ້ວຈະເປັນຢາທີ່ວ່າຂົມແມ່ນບໍ່? ແຕ່ວ່າສັບພະຄຸນຂອງຢາຫັ້ນນະ ຂົມ, ເຖິງຈະຂົມຢ່າງໃດກໍຕາມ ແຕ່ມັນເຮັດໃຫ້ອາການເຈັບປ່ວຍຂອງເຮົານີ້ແມ່ນຫາຍໄປ. ຈຶ່ງເປັນທີ່ມາຂອງຄຳວ່າຫວານເປັນລົມ ຂົມເປັນຢາ, ເຊິ່ງຢາກໍຈະປຽບເໝືອນອຸປະສັກຕ່າງໆ ທີ່ວ່າເຮົາຕ້ອງກັ້ນໃຈ ກືນມັນເຂົ້າໄປ, ກັ້ນໃຈຜ່ານຜ່າມັນມາໃຫ້ໄດ້. ເມື່ອວ່າຄວາມຂົມຂອງມັນຫາຍໄປຫັ້ນ ເຮົາກໍຈະໄດ້ພົບກັບສິ່ງທີ່ຫວານ, ນັ້ນກໍຄືຈຸດປະສົງເປົ້າໝາຍທີ່ເຮົາໄປຮອດ, ກໍຄືກັບການກິນຢາທີ່ວ່າເຮົາກິນໄປແລ້ວ ເມື່ອມັນດີ ມັນກໍຄືກັບສິ່ງທີ່ເຮົາໄດ້ບັນລຸໄປແລ້ວ. ອັນນີ້ຈະເປັນຄວາມໝາຍແປຂອງຫວານເປັນລົມ ຂົມເປັນຢາ. ສະນັ້ນ ສຳລັບຄຳສຸພາສິດດັ່ງກ່າວ ກໍຈະເປັນຄຳສຸພາສິດ ຄຳສອນທີ່ສອນໃຫ້ຄົນເຮົາຮູ້ເຖິງຄວາມອົດທົນ ພາກພຽນພະຍາຍາມ ເພື່ອຫຍັງ? ເພື່ອທີ່ວ່າຕົວເຮົາເອງນະ ຈະສາມາດໄປສູ່ຈຸດປະສົງເປົ້າໝາຍຂອງເຮົາໄດ້ ໂດຍທີ່ວ່າບໍ່ຕ້ອງຄິດນ້ອຍໃຈກັບບັນຫາທີ່ເຂົ້າມາ. ເຮົາຕ້ອງສູ້ຊົນອົດທົນ ແລະ ພະຍາຍາມ ເຖິງມັນຈະຂົມກໍຕາມ ແຕ່ວ່າຜົນລັບຂອງມັນນີ້ແມ່ນດີສະເໝີ. ສຳລັບຕົວແອດເອງ ແອດກໍເຊື່ອແບບນັ້ນ. ແມ່ນຢູ່ວ່າແຕ່ລະຈຸດປະສົງ ແຕ່ລະເປົ້າໝາຍນີ້ ມັນຕ້ອງໃຊ້ເວລາເພື່ອທີ່ຈະໄປຮອດ, ແຕ່ເມື່ອເຮົາໄປຮອດແລ້ວ ມັນຈະຫວານ. ຄວາມຮູ້ສຶກໃນຕອນນັ້ນຄືເຮົາຮູ້ສຶກວ່າ ວ້າວ ໃນທີ່ສຸດສິ່ງທີ່ເຮົາຕັ້ງໄວ້ມັນກໍມາຮອດແລ້ວ ເຖິງວ່າໄລຍະທາງມັນຈະຂົມກໍຕາມ. ສຳລັບຄລິບນີ້ ແອດກໍຈະຕ້ອງຂໍຈົບລົງພຽງແຕ່ສ່ຳນີ້ ແລະ ທ້າຍນີ້ແອດກໍຂໍຝາກຝັງໄວ້ວ່າ ຊີວິດຄົນເຮົາມັນກໍຄືເລື່ອງທ້າທາຍສິ່ງໜຶ່ງ. ແນ່ນອນວ່າມັນມີຫຼາກຫຼາຍຢ່າງທີ່ເຂົ້າມາແຕ່ລະມື້ແຕ່ລະວັນປົນເປກັນໄປ. ການທີ່ເຮົາພະຍາຍາມຕໍ່ໄປມັນເປັນສິ່ງທີ່ດີ ແລະ ເຮົາຕ້ອງພະຍາຍາມໃຫ້ຖືກຈຸດ, ກິນຢາໃຫ້ຖືກກັບອາການທີ່ເຮົາເປັນ. ກໍຄືຕ້ອງຫາວ່າເຮົາພະຍາຍາມໃນເລື່ອງໃດ ມັນຈຶ່ງຈະເປັນຜົນດີສຳລັບຕົວເຮົາ ບໍ່ວ່າເຮົາຈະເຮັດຫຍັງຢູ່ກໍຕາມ. ສຳລັບຄລິບນີ້ແອດກໍຕ້ອງຂໍຈົບລົງພຽງແຕ່ສ່ຳນີ້ແລ້ວ. ບາຍບາຍ ແລ້ວເຈີກັນຄລິບໜ້າ. ແອດຫວັງວ່າຄລິບນີ້ຈະຊ່ວຍເປັນບົດຮຽນ ເປັນຂໍ້ຄິດ ແລ້ວກໍເປັນກຳລັງໃຈໃຫ້ທຸກໆຄົນໄດ້. ບາຍບາຍ.